ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເຂົາ ກວ່າເຈົ້າ ມາໂຮມມາເດີ ທ້າວເດີ. ແມ່ເຖົ້າຜູກແຂນຕັດ ຍັດແຂນເອົາ ແລ້ວຜູກເບິ່ງໃຈຂວັນມາ ເບິ່ງຂວາຂວັນຢູ່ ຮັກປັນແພງ ແພງປັນໄຂ່ ໃຫຍ່ພຽງໄມ້ກໍບໍ່ໃຫ້ຫັກ ໃຫຍ່ພຽງຫຼັກກໍບໍ່ໃຫ້ຂົນ ບໍ່ໃຫ້ເຈົ້າບຸນປັນຕອງ ບໍ່ໃຫ້ເຈົ້າໝອງປັນເຖົ້າ ບໍ່ໃຫ້ເຈົ້າເຖົ້າເສຍສີເດີ ໃຫ້ຢູ່ດີມີແຮງເນາະ. ແມ່ຕູ້ພໍເທື່ອເນາະ ມັດແຂນໃຫ້ຫຼານບາດນີ້ ບາດໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວກໍເຈັບ ກໍໄຂ້ ກໍລົ້ມ ກໍຕາຍ ລັບກັບຫາຍ ປີ້ງ ເມື່ອຈະຜູ້ເຂົ້າກຳນ້ຳເຂົ້າແຂວ ຮ້າຍກໍດີ ຮ້າຍກໍດີ ດີກວ່າເຂົາ ນອນ ເພິ່ນມາຢ້ຽມ ຫຼັບແລ້ວ ເອົາໃສ່ອູ້ຈະນອນມັນຍາມ ນອນຈັກໂມງຄືນນີ້? ໂອ້ຍ ໂອ້ຍ 12 ໂມງ 12 ບໍ່? 12 ໂມງເພິ່ນຈັ່ງໄດ້ຫຼັບ ຕື່ນແຕ່ 4 ໂມງແລງ ມີຕັ້ງແຕ່ວ່າບໍ່ນອນນະ ຢ່າມັນແຫຼະ ມາຫຼິ້ນຜູ້ດຽວມັນ ນີ້ ວ່າຊິໄຫ້ນີ້ກໍບໍ່ໄດ້ໄຫ້ດອກ ເຮົາອຶອະ ອຶອະຢູ່ຫັ້ນແຫຼະ ພໍດີມູນມັດແລ້ວເນາະ ພໍດີມູນມັດ ພໍດີບໍ່ໄດ້ນອນ ເຝົ້າກັນຢູ່ ແຕ່ລະຄືນ ຕື່ນແຕ່ເຊົ້າພຸ້ນ ນອນແຕ່ 12 ໂມງກັບ ຈົນ 4 ໂມງ ອັນ 4 ໂມງ ບ້ານນອນໃນ ແລ້ວກໍມາເອົາ ແລ້ວ ແລ້ວກໍຫາກະຫຼັບທີ່ນີ້ແຫຼະນີ້ ເມືອປະກັນ ບໍ່ກໍເບລະ ຊິໄຫ້ແລ້ວວ່າ ຢ່າເບເນາະ ເອີ ຄື ຮ້າຍກໍດີ ຮ້າຍກໍດີ ດີກວ່າເຂົາ ກວ່າເຈົ້າ ມາໂຮມມາເດີ ທ້າວເດີ. ແມ່ເຖົ້າຜູກແຂນຕັດ ຍັດແຂນເອົາ ແລ້ວຜູກເບິ່ງໃຈຂວັນມາ ເບິ່ງຂວາຂວັນຢູ່ ຮັກປັນແພງ ແພງປັນໄຂ່ ໃຫຍ່ພຽງໄມ້ກໍບໍ່ໃຫ້ຫັກ ໃຫຍ່ພຽງຫຼັກກໍບໍ່ໃຫ້ຂົນ ບໍ່ໃຫ້ເຈົ້າບຸນປັນຕອງ ບໍ່ໃຫ້ເຈົ້າໝອງປັນເຖົ້າ ບໍ່ໃຫ້ເຈົ້າເຖົ້າເສຍສີເດີ ໃຫ້ຢູ່ດີມີແຮງ ນອນຫຼັບມາໄດ້ເງິນພັນ ນອນຝັນມາໄດ້ເງິນໝື່ນ ນອນຕື່ນມາຈະໄດ້ເງິນແສນ ແບນມືມາໄດ້ແກ້ວມະນີໂທດ ໂທດຮ້າຍບໍ່ໃຫ້ມາພານ ມານຮ້າຍບໍ່ໃຫ້ມາບຽດເດີ ທ້າວເດີ ໃຫ້ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ ມາບັກອ້າຍ ເອົາແຕ່ຈັບກ້ອງ ເຂົ້າມາ ແມ່ຕູ້ພໍເທື່ອເນາະ ມັດແຂນໃຫ້ຫຼານບາດນີ້ ບາດໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວກໍເຈັບ ກໍໄຂ້ ກໍລົ້ມ ກໍຕາຍ ລັບກັບຫາຍ ປີ້ງ ເມື່ອຈະຜູ້ເຂົ້າກຳນ້ຳເຂົ້າແຂວ ຮ້າຍກໍດີ ຮ້າຍກໍດີ ດີກວ່າເຂົາ ກວ່າເຈົ້າ ມາໂຮມມາເດີ ລູກເດີ. ແມ່ເຖົ້າໄດ້ມາຜູກແຂນຕັດ ຍັດແຂນເອົາໄດ້ ຜູ້ທີ່ວ່າຜູ້ອື່ນໄດ້ ຮັກປັນແພງ ແພງປັນໄຂ່ໄດ້ ໃຫຍ່ພຽງໄມ້ບໍ່ໃຫ້ຫັກ ໃຫຍ່ພຽງຫຼັກບໍ່ໃຫ້ຂົນ ບໍ່ໃຫ້ເຈົ້າບຸນປັນຕອງ ບໍ່ໃຫ້ເຈົ້າໝອງປັນເຖົ້າ ບໍ່ໃຫ້ເຈົ້າເຖົ້າເສຍສີເດີ ທ້າວເດີ ໃຫ້ຢູ່ດີມີແຮງ ເບິ່ງແມ່ໄດ້ ຮັກແພງແມ່ໄດ້ ໃຫ້ໝັ້ນໃຫ້ຍືນ ໝັ້ນຍືນ ໝັ້ນຍືນ ນີ້ວ່າຈູດທຸກບັກຈ້ອຍດອກຍັງບໍ່ມາ ມັນຈະ ແລ້ວໄປນອນໃຜຈະມາປຸກ ຄືເຫັນຄົນມາປຸກ. ອ້າວ ພີ່ນ້ອງເອີຍ ມັນວ່າຕົວເນາະ ນອນ ເພິ່ນມາຢ້ຽມ ຫຼັບແລ້ວ ເອົາໃສ່ອູ້ຈະນອນມັນຍາມ ນອນຈັກໂມງຄືນນີ້? ໂອ້ຍ ໂອ້ຍ 12 ໂມງ 12 ບໍ່? 12 ໂມງເພິ່ນຈັ່ງໄດ້ຫຼັບ ຕື່ນແຕ່ 4 ໂມງແລງ ມີຕັ້ງແຕ່ວ່າບໍ່ນອນນະ ຢ່າມັນແຫຼະ ມາຫຼິ້ນຜູ້ດຽວມັນ ນີ້ ວ່າຊິໄຫ້ນີ້ກໍບໍ່ໄດ້ໄຫ້ດອກ ເຮົາອຶອະ ອຶອະຢູ່ຫັ້ນແຫຼະ ພໍດີມູນມັດແລ້ວເນາະ ພໍດີມູນມັດ ພໍດີບໍ່ໄດ້ນອນ ເຝົ້າກັນຢູ່ ແຕ່ລະຄືນ ຕື່ນແຕ່ເຊົ້າພຸ້ນ ນອນແຕ່ 12 ໂມງກັບ ຈົນ 4 ໂມງ ອັນ 4 ໂມງ ບ້ານນອນໃນ ແລ້ວກໍມາເອົາ ແລ້ວ ແລ້ວກໍຫາກະຫຼັບທີ່ນີ້ແຫຼະນີ້ ເມືອປະກັນ ບໍ່ກໍເບລະ ຊິໄຫ້ແລ້ວວ່າ ຢ່າເບເນາະ ເອີ ຄືບໍ່ເຮົາໄປເນາະ ເອີ ກະຈັ່ງດິນ ຄົນຫາກະໄດ້ 21 ວັນ 22 ມື້ນີ້ຍັງບໍ່ທັນໄດ້ຈົບ ຍັງບໍ່ທັນ 21 ວັນ 22 ວັນເນາະ ຄັນວ່າຮອດພໍເດືອນ 2 ເດືອນຈ້ະ 20 ກວ່າວັນເຮີ້ຍ ຂະໜາດ 20 ກວ່າວັນນີ້ ຈັກອັນນີ້ ຈັກໂຕໃດເປັນອ້າຍເປັນເອື້ອຍ ໂຕນີ້ເອື້ອຍໝູ່ ນ້ອງ ນ້ອງ ນ້ອງບັກອັນນີ້ ນ້ອງ ນ້ອງບັກໂຕນັ້ນອີກ ອັນນີ້ນະ ເອີ ໂອ້ ຫັນວ່າ ໄດ້ເວລານອນແລ້ວ ຫັນວ່າ ແຈ້ງແລ້ວ ແຈ້ງແລ້ວນອນ ກາງຄືນແລ້ວກໍເອົາແລ້ວ ອຸກກະທຶກຢູ່ ດື້ດາວ ດື້ດາວແລ້ວເນາະ. ແມ່ນ ຈັກເຮັດອີ່ສັງດີເນາະ. ຈັກເອົາໂປ່ງແລ້ວກໍແຫຼະ ອຸ້ມແລ້ວກໍ ຕິດອຸ້ມເດ້ນີ້ ແລ້ວກໍເອົາຢູ່ແບບນີ້ແຫຼະ ເພິ່ນຫຼິ້ນນະ ຊ່ວງຢູ່ແບບນີ້ແຫຼະ ມືເພິ່ນນະບໍ່ໄດ້ໄປໃດດອກ. ມັນຫຼິ້ນ ມັນຫາແນວຄິດ ລາງເທື່ອກໍແມ່ເມື່ອຍແລ້ວກໍປົງໄວ້ ປົງໄວ້ແລ້ວກໍຫຼິ້ນຢູ່ຫັ້ນແຫຼະ. ເຂົາກໍເຮັດໄປແຫຼະ ມັນບໍ່ຫຼັບຈັກເທື່ອ ມັນຫຼິ້ນຢູ່ຫັ້ນແຫຼະ. ເມື່ອຍຫຼິ້ນແລ້ວກໍໄຫ້ ອຸ້ມແລ້ວກໍເມັດ ກິນນົມ ແລ້ວກໍນອນຫຼິ້ນ ມັນບໍ່ຫຼັບຈັກເທື່ອ. ນີ້ ນີ້ ເນາະ ນີ້ ໂອ້ ເດັກນີ້ແມ່ນເອີຍ ຈັ່ງວ່າເພິ່ນເວົ້າວ່າ ເດັກນ້ອຍນີ້ ນີ້ຄືເພິ່ນເວົ້າວ່າ ຜີຫຼອກຫັ້ນແຫຼະ. ຢູ່ນຳເດັກນ້ອຍ ຈຳຢູ່ນຳຜີ. ເດັກນ້ອຍກໍມື່ນ ເດັກນ້ອຍກໍຫຼັບ ເດັກນ້ອຍມື່ນ. ເບິ່ງແມ່ ເບິ່ງຄັກໆນະແມ່. ອັນນີ້ຫັ້ນແຫຼະ. ມາເສຍລາຍການ ອີໄທ ແມ່ໃບ ອີໄທລູກກໍນຳ ເຈົ້າບໍ່ເຫັນດອກເນາະ ບໍ່ທັນໄດ້ຍິນເນາະ. ໃຊ່ ໃຊ່ ຫົວລະ ຫົວລະໂຫ ກ້ອນຄືລວກຄື ກ້ອນຄືລວກຄືອັນ ມັນມື່ນຕາເດ້ ເດັກນ້ອຍເນາະ. ແນວໃດກໍໄກເດັກນ້ອຍ ມື່ນນ້ອຍ ຫຼັບນ້ອຍ ວຽງ ເພິ່ນເພິ່ນວ່າລູກຫຼອກ. ໂອ້ຍ ຂວງມຶງເອີຍ ຕົວເອງວ່າ. ອັນນີ້ຄືກັນນີ້ ຈັ່ງໃດກໍຫົວ ເດັກນ້ອຍວ່ານັ້ນນະ ວ່າເຂົາຫາແນວຄິດເຂົາ ຈະນອນຫຼັບ ຈະນອນມື່ນເດ້ວ່າ. ບໍ່ໄດ້ໄປບໍ່ເຮືອນດອງບໍ່? ດອງໃສ? ອ້າວ ຜູກແຂນເຮືອນລຸຍລຳມານີ້ເຈົ້າວ່າ. ຈັ່ງແຫຼະ ບໍ່ໄດ້ຍິນ ເຂົາບໍ່ໄດ້ມາບໍ່? ບໍ່ໄດ້ຍິນເຂົາເວົ້າ. ອອກສະໝອຍຢູ່ ເຮັດກິນພຽງ ຄືບໍ່ເຫັນໃຜມາເຮັດກິນພຽງ. ນະ ໂອ້ ອ້າປາກແຫຼະ. ອ່ະ ລຸງກໍຕາຍເອົາ ເອົາ ຫັ້ນ ວ່ານັ້ນແຫຼະ. ຖ່າຍແລ້ວ FC ເພິ່ນຄິດຮອດຄູ່ມື້ຢູ່ ໃຫ້ຖ່າຍຄູ່ມື້ຢູ່. ຈັກໜ້ອຍຄຽດຫຼິ້ນ ຈັກໜ້ອຍມື່ນຕາມັນ ເພາະວ່າ ໂອ້ຍ ກ່ອນຄືລວກຄື ໂອ້ຍ ຍາຍເອີຍ. ເວົ້າໄປແລ້ວເຮົາ FC ເພິ່ນຄິດຮອດ ບັກຈ້ອຍນີ້ເພິ່ນຢາກເບິ່ງ. ໄດ້ພຽງລູກ. ຫາກະມັນຕະການບໍ່? ເມືອກິນໂລດ ເອົາໂລດ ເມືອກິນໂລດລູກ ເມືອກິນໂລດ. ເພິ່ນວ່າຕະການ ພີ່ນ້ອງ ໃຫ້ກັນ. ວານຍັງບໍ່ຈັກຫາລູກເພິ່ນມາພີ້. ຫາບໍ່? ຫາບຸນມາບໍ່? ບໍ່ໄດ້ຫາແລ້ວ ວ່າມາໄປຫຼິ້ນໃນບ້ານເນາະ. ແຕ່ມາຮອດພີ້ເນາະ. ມາເບິ່ງຫຼານນ້ອຍ. ນ້ອງຫາໄດ້ເພິ່ນວ່າ ບຸນມາໄດ້ ນ້ອງຫາໄດ້ຕິ ນ້ອງຫາໄດ້. ຢ່າເຮັດເດ້ເນາະ. ຢ້ານເຈັບເນາະ ຢ້ານນ້ອງເຈັບ. ຄ່ອຍບາຍໄດ້ຍາຍ ນ້ອງ ຖ້າລາວແກ້ກໍເຫັນມາ ເອົາເຊືອກເກັບເຊືອກມາໃຫ້ບັກປໍບັກແປ້ງ. ເພິ່ນປະເຫັນ ເຫັນວ່າ ຂ້ອຍຢາກຫົ່ມ ກໍຫົ່ມມາເພິ່ນເດ້ໂຕໜຶ່ງ. ເອົາໄດ້ແຕ່ບັກແປ້ງ ບັກປໍລະບໍ່ໄດ້. ອາ ໃຫ້ເຂົາແລ້ວເຂົາບໍ່ໄດ້ນຸ່ງ ເຂົາຂາຍ. ຄັນໂຕໃໝ່ເຮົາໃຫ້ເຂົາໄປຂາຍ ຈັກໜ້ອຍ ເຂົາຍັງຂາຍອັນນີ້ກໍໄດ້ ສອງຄົນນັ້ນນະ. ເສື້ອໃໝ່ໆ ໄດ້ເຂົາເອົາມາໃຫ້ ເສື້ອເຂົາຊື້ແລ້ວເຂົາບໍ່ຫົ່ມ ແລ້ວເຂົາພາດໄວ້ ໄດ້ເຫັນຂ້ອຍມາ ໄດ້ນາງເວົ້າວ່າ ອີແມ່ ນີ້ນະ ເສື້ອເກັບມາໃຫ້ເຈົ້າບັກປໍນີ້. ຢູທູບຊື້ໃຫ້ຕອນຍັງ ຢ້ານວ່າຂາຍເບິດບໍ່ຈັກ. ເອົາໄປຫວ່າງອຶດ ຫວ່າງອຶດ ເດືອນ 9 ເດືອນ 10 ມາຂໍເງິນ ເຂົາບໍ່ມີເງິນ ເຂົາຕັກເຂົ້າໃຫ້ ເອົາເສື້ອໃຫ້. ບໍ່ເຫັນບ່ອນເຂົານຸ່ງກັນມາ ບໍ່ເຫັນອັນໂຕ. ເອົາມາພີ່ນ້ອງເອີຍ ມາແລ້ວກໍບໍ່ອັນນັ້ນເນາະ. ພາລົງນ້ຳພີ່ນ້ອງເອີຍ. ເຢິງຂຶ້ນ ຕູ້ດີບາດໜຶ່ງ ບາດໜຶ່ງ ບາດໜຶ່ງ ເຢິງ. ຍາມອອກເຈົ້າ ຢ້ານກະຕຸກລົ້ມ ອອກລົດ ຢ້ານເຂົາລົງ. ໄຫຼເດ້ ຢູ່ບໍ່? ໄຫຼ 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 ໄຫຼ. ເຊາະມັນອັນນີ້ກ່ອນ. ໃຫ້ຫຼຸດໄປແຮງເຕັກນັ້ນນະ. ຫຼາຍແຮງແທ້ ເບິ່ງໄມ້. ເບິ່ງເດີ ມັນໄລ່ເດີ ຄືນຄັກແນ່ເດີ. ໂອ້ ແປດ ບໍ່ໄລ່ແລ້ວ ດຶງໄວ້ ຄືມັນດຶງຕຸ້ຍຕົກແລ້ວເນາະ. ຖອດໄມ້ອອກເລີຍ. ຜູ້ຈອງໄວ້ກໍຈອງຢູ່ເນາະ. ຈອງແລ້ວໄມ້ແປ້ນນັ້ນມັນ ປົກກະຕິຄືຊິໄລ່ດອກ ອັນນີ້ຄືໄລ່ ມັນກຳລັງພາດແລ້ວເນາະ ອັນນີ້ມັນຕຶບຕຶບຕຶບບໍ່. ໂທ້ ພີ່ນ້ອງເອີຍ ພາບບັນຍາກາດມາຕອນເຊົ້າເດີມື້ນີ້. ຍັງ ກຳລັງມາຊ່ວຍໜານມາ. ຈານມາ ຢູ່ເຮືອນພຸ້ນ. ຮ້ອງດັງໂລດ. ໄດ້ບໍ່ນ້ອງຖ້ວຍໄປກັນຂຽດນະ? ໄດ້ປານໃດ. ມື້ຄືນນີ້ຈະເພິ່ນໄປເກັບຂຽດພີ່ນ້ອງນີ້ ໃສ່ ພໍປີ້ງເຊົ້າຢູ່ດອກເນາະ. ພໍໄດ້ແກງເຊົ້າ. ເຄື່ອງຂອງພີ່ນ້ອງເອີຍ ເຕັມຢູ່ນອກເນາະ ຈັກຖ້ວຍຈັກບ່ວງ. ໂທ້ ມາຢູ່ນຳກັນຫຼາຍຄົນພີ່ນ້ອງເອີຍ ເພາະວ່າຢູ່ພຸ້ນນະ ນ້ອງທັນວາຢູ່ບໍ່ໄດ້ ໄຫ້ພີ່ນ້ອງເອີຍ. ລົດໄວລຸ້ນ ລົດທໍ່ດອກທໍ່ດັງ ໂອ້ ປະໂປດປາດຢູ່ ຂັບບ້ານເນາະ ມາໃຫ້ເຮືອນມາແຮງຕິດທາງ ເລີຍຢູ່ ເອົາອອກມາພີ້. ຮະ? ເວົ້າຖ້າແປະປູກນີ້ຄືນ. ເພິ່ນເອົາຫຍັງປູກ? ເພິ່ນປູກຫຍັງ? ເພິ່ນເກັບໄວ້ນະ ຖ້ວຍຈອກ ຕົກ ຕົກ. ຄືເພິ່ນຊິຊ່ວຍໜ້າ ເພື່ອບາງທີກໍດາບດາບ. ໂອ້ ພີ່ນ້ອງເອີຍ ອໍ ໂຕ ແບ້ລອຍເຂົ້າສວນບໍ່? ບໍ່ຈື່ທາງອອກກັນເນາະ. ເຂົ້າສວນຜັກນະພີ່ນ້ອງ. ເອົ້າ ບໍ່ຈື່ທາງອອກແລ້ວບາດນີ້. ຢ່າມັນໄລ່ໄປພຸ້ນເລີຍຊະ. ຢ່າໂດດນ້ຳເດີເຮີ້ຍ. ເອີ ຄາໄດ້ຫັ້ນກໍເນາະ. ຄອກຕັນຢູ່ຫັ້ນກໍ ຂັບອອກທາງເກົ່າ. ເອີ ກໍດຽວບໍ່ຈື່ທາງອີກເນາະ. ແລ່ນໄປຮອດນັ້ນຍັງແລ່ນກັບຢູ່ ມັນບໍ່ຢາກອອກ ຄັນວ່ານັ້ນເລີຍ. ໄອ້ ຊິວ ຊິວ. ໂທ້ ພີ່ນ້ອງເອີຍ ແຕ່ເຊົ້າແຕ່ສ່ຽວເນາະ ຫັນໄປທາງໃຕ້ກໍຍັງສະໜ້ວຍຊິມີ ຄືວ່າແຕ່ລະມື້ນີ້ເຫັນເພິ່ນເຮັດວຽກຢູ່ໄດ໋ລະເນາະ. ທາງນ້ອງຫຼ້າກໍບໍ່ໄດ້ໄປຖ່າຍພີ່ນ້ອງເອີຍ. ຊີ້ແຫຼະ ແຕ່ລະມື້ຕື່ນເຊົ້າມາກໍຕຽມຕົວໄປເຮັດວຽກຄືເກົ່າ ນ້ອງຫຼ້າກໍໄດ້ເນາະ. ທາງແມ່ກໍກຳລັງເຮັດກິນ. ໂອ້ ທາງພຸ້ນມັດແຂນນ້ອງຈ້ອຍລະ ໄປມັດຢູ່ພຸ້ນເລີຍບາດນີ້. ເພິ່ນມານຳໃຜແມ່? ລືມຖາມເພິ່ນ. ລູກເພິ່ນມາສົ່ງ ມາເບິ່ງເຖົ້າລຳແກ້ວຫັ້ນເດ້ ນອນໃນບ້ານນ້ອຍ. ອໍ ໄປແຈ້ງລູກເພິ່ນຍ່າງອອກມາພີ້. ຕອນເມືອໄດ້ຊະ? ເມືອກໍບໍ່ແລ້ວ ກໍລູກເພິ່ນມາເອົາ. ເອີ ຊູອອກໄປສົ່ງແລ້ວ ລະຊັກກັນເຖົ້າມາ. ເອີ ຊູແລ່ນອອກໄປສົ່ງ ລາວກິນເຂົ້ານຳກ່ອນ ຈັ່ງໃຫ້ລາວເມືອ. ເອີ ເອົາໄປສົ່ງລາວເນາະ. ແມ່ນ. ໄປສົ່ງລາວຢູ່ບ່ອນເຮືອນນີ້ແຫຼະ. ເຮືອນນ້ອງສາວລາວ ບ້ານນ້ອຍນີ້ເນາະ. ແມ່ນ. ເພິ່ນມາຜູກແຂນໃຫ້ນ້ອງທັນວາ ພີ່ນ້ອງເອີຍ. ເພິ່ນບໍ່ໄດ້ຜູກມື້ນັ້ນເນາະ ເພິ່ນບໍ່ໄດ້ມາ. ຜູກມື້ນັ້ນເພິ່ນບໍ່ໄດ້ມາ ບໍ່ມີຜູ້ມາສົ່ງ. ເຂົາຊິມາສົ່ງ. ຊິເມືອລະ ມາຖ້ວຍ ເອົາໄປຫາເພິ່ນແດ່ ເມືອສົ່ງເພິ່ນ. ແນ່ ລູກເພິ່ນຮູ້ ແລ້ວ ຖ້າກ່ອນ ດຽວຊິເມືອສົ່ງ. ລາວຍ່າງຄືຊິຮອດ. ຽວຊິມາສົ່ງ. ໄປໃຊ້ກຸນແຈລົດນະ. ໄດ້ຍິນດອກ. ລາວບໍ່ໄດ້ຍິນໄດ໋ ສ່ວນມາກ. ເອົາກຸນແຈລົດໄປ ລາວບໍ່ໄດ້ຍິນນະ. ເອົາລົດນ້ອງຈ້ອຍກໍໄດ້ ນ້ອງຈ້ອຍມີນ້ຳມັນບໍ່? ເອີ. ຖ້າກິນເຂົ້າກ່ອນ ຈັ່ງເມືອ ກິນເຂົ້າກ່ອນ. ບໍ່ ແມ່ເຖົ້າຊິເມືອພຸ້ນ ຊິຖ້າກິນລາບງົວ. ເອີ. ເອີ ເມືອກ່ອນເດີ. ເອີ ເດໆ ຊິເມືອສົ່ງຊັ້ນ ຊິເມືອສົ່ງ ຄັນວ່າຊິເມືອກໍໄດ້ ລົດມີ ດຽວໃຫ້ນ້ອງ ໃຜມາສົ່ງ? ຖ້ວຍ ຖ້ວຍ. ໄປຊະ. ພໍ່ຂ້ອຍເພິ່ນບໍ່ຄ່ອຍໄດ້ຍິນພີ່ນ້ອງເອີຍ. ເອີ. ມາຖ້າກິນລາບງົວບໍ່ ເຂົາຜູກແຂນ. ເອີ ມາຮອດໝູ່ລູກຫຼານໄປໃຫ້ຍ່າງເນາະ ມາສົ່ງແລ້ວ. ຍ່າງໄປວັນນີ້ແລ້ວເອີຍ. ຫາກິນຢູ່ນຳລູກນີ້ແຫຼະ ລູກຫຼານເອີຍ ລູກຫຼາຍແຫຼະ ມີແຕ່ຜູ້ຊາຍກະເອົາ ຄືເວົ້າແຫຼະ ຄັນກະເອົາເມຍແລ້ວກະໄປເຮືອນເມຍແຫຼະ. ມາສົ່ງປາກຳ. ຢ່າງລະບ້ານ ລວມເລີຍ. ເອີ ເກັບເງິນ ເງິນເຮືອນ 1,500,000. ເຮືອນ 500,000. ລ້ານຫ້າ. ລ້ານຫ້າ. ເອີ. ແຕ່ລະເຮືອນນະ. ເອີ ເກັບໄດ້ໄປຊື້ເບຍກິນ. ວັນນັ້ນເລີຍນະ ບ້ານເດໄດ້ ນະ. ໂອ້ຍ ໂອ້ຍ ນີ້ທຳບຸນນີ້ນີ້ ເງິນບໍ່ມີ ເອົາໄກ່ມາໃຫ້ຫຼານບໍ່? ຮະ? ມາຜູກແຂນ. ເອົາໄກ່ເອົາມາໃຫ້ຫຼານບໍ່? ເອົາໄກ່ມາໃຈມາເບິ່ງເງິນ. ເອີ ນາລຳແກ້ວຂອງຫຼານບໍ່ໄດ້ເວົ້າວ່າຢາກໄດ້ໄກ່. ເອົາໄກ່ມາໃຫ້ຂ້ອຍແດ່ເດີແມ່ເຖົ້າເອີຍ ໄກ່ໄດ້ບໍ່? ມັນມີແຕ່ມັນຢາກກິນນັ້ນແຫຼະ ເອົາມາໃຫ້ ເອີ ຕົ້ມກິນຢ່າງດຽວຫັ້ນແຫຼະ. ມັນເປັນວຽກເປັນການແລ້ວ ບໍ່ບອກຂ້ອຍກໍຈັບມາ. ເອີ ມື້ນັ້ນກໍຊ່ອງໂຊ. ເອີ ເວົ້າຫຍອກຊື່ໆເດີ. ອັນນີ້ບໍ່ບອກ. ເວົ້າຫຍອກຊື່ໆເດີ. ເອີ ເອີ ຫຍອກ ແມ່ນແຫຼະ. ເອີ ໄປ ເບິ່ງ ເບິ່ງ ເບິ່ງ. ເດີນທາງປອດໄພ. ບໍ່ຕົກຫົວກໍບໍ່ໄດ້ອາບນ້ຳ. ເອີ ອ່ະ ເອີ ກົດລົງແລ້ວອັນຢຽບນະ. ເຈົ້າໄດ້ ກົດລົງແລ້ວກໍຄ່ຳ. ໂອ້ ໄມ້ກະເທົ້າເດ້ເນາະ. ເອົາໄປບາດນີ້. ໄມ້ເພິ່ນແຫຼະ. ໄປໄດ້. ເອີ ໂຕເດີ ຄ່ອຍໄປໄດ້. ໄປດອກ ລົດນ້ອຍ ລົດມັນຕ່ຳ ຂຶ້ນສະບາຍຢູ່. ເປັນຫຍັງເກົາທ້ອງເລີຍ. ໃສ່ເສື້ອສູດບໍ່? ແປະ. ເອີ ນີ້ຮຽນຍາກ ຮຽນຍາກ. ຕຽມ. ເຮີ້ຍ ຜູ້ຊ່ວຍຢູ່ບໍ່? ເຮັດຫຍັງ? ຮະ ເຂົ້າໄປໃສ? ຄືບໍ່ເຫັນໃຜໄດ້ໃນເຮືອນ ຊິມ້ອຍຢູ່. ເຂົາບໍ່ທັນນອນ ນອນເຮືອນບໍ່? ສາຍໆພຸ້ນເຂົາມາ. ໄປຊະພີ່ນ້ອງ. ໂອເຄ ສຳລັບຄລິບນີ້ກໍໄດ້ເນາະ ຂໍໂຕໄປກ່ອນພີ່ນ້ອງ. ຈະໄປຂາຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສະບາຍດີ ບາຍບາຍ.